ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງຫາມາເລົ່າ, ພື້ນທີ່ສຳລັບຄົນທີ່ເຊື່ອວ່າຊີວິດມີຫຍັງຫຼາຍກວ່າພຽງແຕ່ການແລ່ນຕາມເຂັມຂອງໂມງ. ສຳລັບຄົນທີ່ກຳລັງຊອກຫາຄວາມໝາຍທີ່ເຊື່ອງຊ່ອນໄວ້ລະຫວ່າງແຖວຂອງຊີວິດທີ່ແສນວຸ່ນວາຍ. ມື້ນີ້ເຮົາຈະພາມາເຈາະເລິກເຖິງປຶ້ມຫົວໜຶ່ງ ທີ່ບໍ່ແມ່ນພຽງແຕ່ເປັນປຶ້ມທີ່ວ່າພັດທະນາຕົນເອງ, ແຕ່ເປັນປຶ້ມຄືກັບແວ່ນແຍງສະທ້ອນຄວາມຈິງຂອງຊີວິດເຮົາເນາະ, ທີ່ອາດຈະເຮັດໃຫ້ໝູ່ເພື່ອນທຸກຄົນຕ້ອງຢຸດທຸກຢ່າງທີ່ກຳລັງເຮັດຢູ່ ແລ້ວກັບມາທົບທວນຄືນວ່າການໃຊ້ຊີວິດຂອງເຮົານີ້ມັນໂອເຄແລ້ວບໍ່? ເພື່ອນເຄີຍຮູ້ສຶກບໍ່ວ່າຕົນເອງກຳລັງຈົມຢູ່ໃນທະເລຂອງພາລະໜ້າທີ່ ລາຍການທີ່ຕ້ອງເຮັດ ຂຽນຈັ່ງໃດກໍບໍ່ເຄີຍເບິດເນາະ ແລະ ການແຈ້ງເຕືອນທາງໂທລະສັບມືຖື ຮຽກຮ້ອງຄວາມສົນໃຈຂອງທ່ານເກືອບທຸກໆເວລາ ທຸກໆນາທີ ແລະ ຄວາມຮູ້ສຶກຜິດເລິກໆທຸກໆຄັ້ງທີ່ພະຍາຍາມທີ່ຈະພັກຜ່ອນ ເພາະວ່າຮູ້ສຶກວ່າມີຫຍັງຫຼາຍສິ່ງຫຼາຍຢ່າງທີ່ຕ້ອງເຮັດໃຫ້ແລ້ວ ເລີຍບໍ່ໄດ້ພັກຜ່ອນ. ເຮົາຢູ່ໃນຍຸກທີ່ເຂົາເອີ້ນວ່າບູຊາຄຳວ່າ productivity ເນາະ. ເຮົາຖືກສອນໃຫ້ເຊື່ອວ່າຖ້າເຮົາຈັດການເວລາໄດ້ດີພໍ, ຖ້າເຮົາມີເຕັກນິກທີ່ຖືກຕ້ອງ, ຖ້າເຮົາຕື່ນເຊົ້າຂຶ້ນມາອີກໜ້ອຍໜຶ່ງ, ເຮັດວຽກເດິກຂຶ້ນມາອີກໜ້ອຍໜຶ່ງ, ເຮົາຈະສາມາດຄວບຄຸມທຸກຢ່າງໄດ້ ແລະ ໄປເຖິງຈຸດທີ່ເອີ້ນວ່າຄວາມສຳເລັດ. ແຕ່ເປັນຫຍັງ ຍິ່ງເຮົາພະຍາຍາມເທົ່າໃດ ເຮົາກັບຍິ່ງຮູ້ສຶກເມື່ອຍລ້າ, ວ່າງເປົ່າ ແລະ ຮູ້ສຶກວ່າເວລານີ້ກຳລັງຈະໝົດໄປ. ປຶ້ມທີ່ເຮົາຈະມາເວົ້າກັນໃນມື້ນີ້ ຈະມາທຳລາຍຄວາມເຊື່ອເຫຼົ່ານັ້ນໄປໃຫ້ເບິດ. ປຶ້ມຫົວນີ້ມີຊື່ວ່າ 4000 Weeks: Time Management for Mortals ຫຼືພາສາລາວເວົ້າວ່າ ຊີວິດເຮົາມີພຽງ 4000 ອາທິດ. ບໍ່ແມ່ນການປຽບທຽບເນາະ ຊື່ປຶ້ມເນາະ, ແຕ່ມັນຄືຄວາມຈິງທາງຄະນິດຕະສາດທີ່ໜ້າຕົກໃຈ. ຖ້າເຮົາມີອາຍຸສະເລ່ຍ 80 ປີ, ທ່ານຈະມີເວລາເທິງໂລກໃບນີ້ນີ້ພຽງແຕ່ 4000 ອາທິດເທົ່ານັ້ນ. 4000 ຂອງເຊົ້າວັນຈັນ, 4000 ຂອງແລງວັນສຸກ. ເມື່ອຮັບຮູ້ເຖິງຕົວເລກນີ້ຄັ້ງທຳອິດ, ມັນກໍອາດຈະເປັນຕາຢ້ານເນາະ, ແຕ່ວ່າຄວາມເປັນຕາຢ້ານນັ້ນ ມັນກັບເຊື່ອງຊ່ອນອິດສະຫຼະພາບອັນຍິ່ງໃຫຍ່ເອົາໄວ້. ຈຸດເລີ່ມຕົ້ນຂອງການເດີນທາງຂອງພວກເຮົາໃນມື້ນີ້, ຫົວໃຈສຳຄັນຂອງບັນຫາກໍຄືສິ່ງທີ່ພວກເຮົາເອີ້ນວ່າກັບດັກແຫ່ງປະສິດທິພາບ. ລອງຄິດພາບຕາມກັນເບິ່ງ, ເມື່ອທ່ານຕ້ອງຕອບອີເມວໄດ້ໄວຂຶ້ນ, ຜົນທີ່ຕາມມາກໍຄືຄົນອື່ນກໍຈະຄາດຫວັງໃຫ້ຕອບໄວຂຶ້ນເຊັ່ນກັນ, ຈະສົ່ງອີເມວຫາເຮົາຫຼາຍຂຶ້ນກວ່າເກົ່າ. ຍິ່ງເຮົາຈັດການວຽກໄດ້ມີປະສິດທິພາບຫຼາຍຂຶ້ນ, ໂລກກໍຈະຍິ່ງປ້ອນວຽກທີ່ຊັບຊ້ອນ ແລະ ກໍຫຼາຍຂຶ້ນມາໃຫ້ເຮົາຈັດການຫຼາຍຂຶ້ນກວ່າເກົ່າເນາະ. ເອີ້ນວ່າມັນຄືສາຍພານການຜະລິດທີ່ບໍ່ມີວັນສິ້ນສຸດ. ການເພີ່ມປະສິດທິພາບບໍ່ໄດ້ນຳມາເຊິ່ງເວລາວ່າງ, ແຕ່ມັນກັບເລັ່ງຄວາມໄວຂອງຊີວິດໃຫ້ສູງຂຶ້ນ, ຈົນຮູ້ສຶກວ່າເຮົາຕ້ອງແລ່ນກັບເວລາຢູ່ຕະຫຼອດເນາະ. ເຮົາຈະຢູ່ບ່ອນເກົ່າບໍ່ໄດ້ເດ້, ມັນເປັນຈັ່ງຊີ້, ເຮົາຕ້ອງໄດ້ແລ່ນນຳມັນໄປຕະຫຼອດ. ຍິ່ງໄປກວ່ານັ້ນ, ເຮົາຈະຕົກຢູ່ໃນກັບດັກທີ່ເອີ້ນວ່າຊີວິດຈະດີຂຶ້ນເມື່ອ ຫຼືພາສາອັງກິດ the when I finally trap. ເຮົາມັກຈະເລື່ອນຄວາມສຸກຂອງເຮົານີ້ໄປໄວ້ຢູ່ໃນອະນາຄົດສະເໝີ. ເມື່ອຂ້ອຍໄດ້ເລື່ອນຕຳແໜ່ງ, ຊີວິດຂ້ອຍຊິດີຂຶ້ນ. ເມື່ອຂ້ອຍຜ່ອນເຮືອນຜ່ອນຊານແລ້ວ, ຂ້ອຍຈະມີຄວາມສຸກ. ເມື່ອລູກຂ້ອຍມັນໃຫຍ່, ຂ້ອຍຈະມີເວລາໃຫ້ກັບຕົນເອງ. ເຮົາໃຊ້ຊີວິດໃນປັດຈຸບັນເພື່ອຫຍັງ? ເພື່ອຫຍັງ? ເພື່ອເປັນຂັ້ນໄດຕໍ່ອະນາຄົດວ່າຊັ້ນຊະ ທີ່ເຮົາຫວັງໄວ້. ໂດຍລືມໄປວ່າປັດຈຸບັນ ໃນຂະນະດຽວກັນນັ້ນ ເຮົາຈົນລືມວ່າໃນປັດຈຸບັນນີ້ແຫຼະ ຄືສິ່ງທີ່ເຮົາມີຢູ່. ປຶ້ມນີ້ທ້າທາຍໃຫ້ເຮົາເຊົາໃຊ້ຊີວິດໃນຖານະຜູ້ກະກຽມ ແລະ ໃຫ້ເລີ່ມໃຊ້ຊີວິດໃນສະຖານະຜູ້ໃຊ້ຊີວິດຢ່າງແທ້ຈິງ. ບໍ່ແມ່ນເຮົາຕ້ອງໄປກະກຽມວ່າຕ້ອງເຮັດຈັ່ງຊັ້ນຈັ່ງຊີ້ເພື່ອໃນອະນາຄົດນະ, ແຕ່ເຮົາເລີ່ມໃຊ້ຊີວິດແບບວ່າ ທຸກມື້ນີ້ເຮົາເຮັດດີ ເຮົາເຮັດແນວໃດດີພໍແລ້ວວະ? ມັນສົມກັບທີ່ເຮົາຍັງມີຊີວິດເຫຼືອຢູ່ໃນ 4000 ອາທິດນີ້ບໍ່ເນາະ? ໃຫ້ເບິ່ງເວລາທີ່ແທ້ຈິງ, ບໍ່ໃຫ້ມັນເສຍເປົ່າໄປ. ຄວາມໝາຍຂອງເພິ່ນປະມານນັ້ນ. ໃນທາງອອກຈາກວົງຈອນທີ່ເມື່ອຍໜ່າຍນີ້ແມ່ນຫຍັງ? ຄຳຕອບບໍ່ແມ່ນແອັບພລິເຄຊັນໃໝ່, ບໍ່ແມ່ນເຕັກນິກການຈັດອັນດັບສຳຄັນຊັບຊ້ອນຫຼາຍກວ່າເກົ່າ, ແຕ່ເປັນການປ່ຽນມຸມມອງເຊີງປັດຊະຍາຕໍ່ເວລາ ແລະ ຊີວິດຂອງເຮົາຢ່າງມີຊັ້ນເຊີງ. ຢ່າງທຳອິດກໍຄື ຍອມຮັບຄວາມຈິງອັນຈຳກັດຂອງເຮົາ. ແທນທີ່ຈະໄປຕໍ່ສູ້ກັບຂໍ້ຈຳກັດເວລາ, ເຮົາຕ້ອງໂອບກອດເອົາມັນ. ການຍອມຮັບວ່າທ່ານມີເວລາພຽງ 10 ວິນາທີ ບໍ່ແມ່ນການຍອມແພ້, ແຕ່ມັນຄືການທີ່ເຮົາໄດ້ຮັບພະລັງວິເສດໃນການເລືອກ. ມັນບັງຄັບໃຫ້ທ່ານຕ້ອງປະເຊີນໜ້າກັບຄຳຖາມທີ່ຍາກທີ່ສຸດ, ແຕ່ກໍສຳຄັນທີ່ສຸດວ່າ ເມື່ອເວລາຄືສິ່ງທີ່ມີຄ່າທີ່ສຸດ ແລະ ມີຢູ່ຢ່າງຈຳກັດ, ແມ່ນຫຍັງກັນແທ້ທີ່ສົມຄວນແກ່ການໃຊ້ເວລານັ້ນ? ກໍຄືການຍອມຮັບວ່າຈະເຮັດໃຫ້ການປະຕິເສດ ຄືການເວົ້າວ່າບໍ່ ກາຍເປັນການກະທຳ ຫຼື ເປັນສິ່ງທີ່ສຳຄັນ ແລະ ສ້າງສັນໄດ້ຄືແນວໃດ. ເພາະສິ່ງທຸກຄັ້ງທີ່ທ່ານປະຕິເສດສິ່ງໃດສິ່ງໜຶ່ງ, ເຮົາກຳລັງທີ່ຈະເລືອກໃຫ້ໃຊ້ເວລາກັບອີກສິ່ງໜຶ່ງທີ່ສຳຄັນກວ່າ. ເມື່ອຍອມຮັບແລ້ວ, ສິ່ງຕໍ່ມາກໍຄືການເລືອກທີ່ຈະປ່ອຍປະລະເລີຍເນາະ ຢ່າງມີຍຸດທະສາດ. ໃນເມື່ອທີ່ເຮົາເຮັດທຸກຢ່າງບໍ່ໄດ້, ເຮົາກໍຕ້ອງເລືອກຢ່າງມີສະຕິວ່າຈະລະເລີຍຫຍັງ. ທ່ານອາດຈະຕ້ອງເລືອກລະຫວ່າງການເປັນພໍ່ແມ່ທີ່ທຸ່ມເທ ກັບການໄຕ່ເຕົ້າໃນໜ້າທີ່ການງານຢ່າງໄວທີ່ສຸດ. ເຮົາອາດຈະຕ້ອງເລືອກລະຫວ່າງການຝຶກຝົນທັກສະໃໝ່ໆ ກັບການໃຊ້ເວລາພັກຜ່ອນຢ່າງເຕັມທີ່. ການຈະລະເລີຍບາງດ້ານຂອງຊີວິດເຮົານະ ບໍ່ແມ່ນເປັນຄວາມລົ້ມເຫຼວ, ແຕ່ມັນຄືການອອກແບບຊີວິດຢ່າງກ້າຫານ, ຄືການປະກາດວ່າ ນີ້ຄືສິ່ງທີ່ຂ້ອຍເລືອກ ແລະ ຂ້ອຍຍອມຮັບຕໍ່ຜົນຂອງມັນ. ຫຼັງຈາກນັ້ນ ທ່ານກໍຈະໄດ້ຄົ້ນພົບຄວາມສຸກຂອງການຕົກຂ່າວ The joy of missing out. ໃນໂລກທີ່ໂຊຊຽວມີເດຍເນາະ ມັນຈະຄອຍບອກເຮົາຢູ່ຕະຫຼອດເວລາວ່າເຮົາຕ້ອງກຳລັງພາດຂ່າວຫຍັງໄປ, ພາດນັ້ນພາດນີ້ໄປເດີເນາະ, ເຮົາຕ້ອງເລື່ອນມັນແຕ່ລະມື້ເດ້. ການເລືອກທີ່ຈະຈົດຈ່ອຢູ່ກັບສິ່ງເຫຼົ່ານີ້ນີ້ ຄືການປະຕິບັດຢ່າງໜຶ່ງ, ມັນຄືຄວາມສຸກ ການໄດ້ດື່ມດ່ຳກັບບົດສົນທະນາຕໍ່ໜ້າ ໂດຍທີ່ບໍ່ຕ້ອງກັງວົນເລື່ອງມືຖືອີກຕໍ່ໄປ, ຄືຄວາມສຸກການອ່ານປຶ້ມຢູ່ຜູ້ດຽວຢ່າງຊ້າໆ ແທນທີ່ຈະເລື່ອນເບິ່ງຂ່າວໄປເລື້ອຍໆຢ່າງໄຮ້ຈຸດໝາຍເນາະ. ມັນຄືກັບການເປັນເຈົ້າຂອງຄວາມສົນໃຈຂອງຕົນເອງຢ່າງແທ້ຈິງ. ແລະ ສຸດທ້າຍກໍຄືການໂອບກອດວຽກອະດິເລກເນາະ ທີ່ວ່າໃຫ້ປະໂຫຍດ. ໃນຍຸກທີ່ທຸກຢ່າງຕ້ອງວັດຜົນໄດ້, ຕ້ອງສ້າງລາຍໄດ້, ຕ້ອງການຄອນເທັນ, ການມີວຽກອະດິເລກທີ່ເຮັດໄປເພື່ອຄວາມສຸກຂອງມັນເອງ ໂດຍບໍ່ຫວັງສິ່ງຕອບແທນ ຄືການກະທຳທີ່ທ້າທາຍຢ່າງຍິ່ງ. ການຫຼິ້ນດົນຕີບໍ່ມ່ວນຄົນດຽວໃນຫ້ອງ, ການປູກຕົ້ນໄມ້, ການແຕ້ມຮູບທີ່ບໍ່ເຄີຍໃຫ້ໃຜເບິ່ງ, ສິ່ງເຫຼົ່ານີ້ຄືການຝຶກຝົນການຢູ່ໃນປັດຈຸບັນຂະນະ, ເປັນການຢັ້ງຢືນເຕືອນວ່າຄຸນຄ່າຂອງຊີວິດບໍ່ໄດ້ຢູ່ທີ່ຜົນລັບສະເໝີໄປ, ແຕ່ມັນຢູ່ທີ່ຕົວຂອງຂະບວນການນັ້ນເອງ. ທ້າຍທີ່ສຸດແລ້ວ 4000 Weeks ກຳລັງບອກເຮົາວ່າ ເວລາບໍ່ແມ່ນຊັບພະຍາກອນພາຍນອກທີ່ເຮົາຕ້ອງໄປເອົາຊະນະ ຫຼື ຈັດການ, ແຕ່ມັນຄືເນື້ອແທ້ຂອງຊີວິດເຮົາ. ເຮົາບໍ່ໄດ້ມີເວລາ, ແຕ່ເຮົາຄືເວລາ. ນີ້ເນາະ ຄຳເວົ້າໂຕນີ້ຄັກເລີຍວ່າ ເພາະວ່າເຮົາບໍ່ໄດ້ມີເວລາ, ແຕ່ເຮົາເອງນີ້ຄືເວລາ. ດັ່ງນັ້ນ ເປົ້າໝາຍຈຶ່ງບໍ່ແມ່ນການເປັນນາຍຂອງເວລາ, ແຕ່ຄືການຮຽນຮູ້ທີ່ຈະໃຊ້ຊີວິດຢ່າງກົມກືນໄປກັບກະແສຂອງມັນ. ຮຽນຮູ້ທີ່ຈະອົດທົນກັບຄວາມຊ້າຂອງບາງສິ່ງບາງຢ່າງ, ຮຽນຮູ້ທີ່ຈະປ່ອຍວາງການຄວບຄຸມ ແລະ ກໍຮຽນຮູ້ທີ່ຈະເລືອກເຮັດໃນສິ່ງທີ່ມີຄວາມໝາຍ, ເຖິງວ່າຈະຕ້ອງລະເລີຍສິ່ງອື່ນໄປກໍຕາມເນາະ, ເຮົາຕ້ອງຮຽນຮູ້ມັນໃຫ້ໄດ້. ຄຳຖາມສຸດທ້າຍທີ່ປຶ້ມຫົວນີ້ປະໄວ້ໃຫ້ເຮົາ ຈຶ່ງເປັນການປ່ຽນມຸມມອງທີ່ສຳຄັນ. ມັນບໍ່ແມ່ນການຕໍ່ສູ້ກັບເວລາຢ່າງບໍ່ມີວັນສິ້ນສຸດອີກຕໍ່ໄປ. ຄຳຖາມແບບເກົ່າທີ່ວ່າ ຂ້ອຍຈະອັດທຸກສິ່ງທຸກຢ່າງໄປໃນ 4000 ອາທິດໄດ້ແບບໃດ? ເປັນການເບິ່ງຊີວິດຄືກັບກະເປົາເດີນທາງທີ່ເຮົາຕ້ອງພະຍາຍາມຍັດທຸກຢ່າງໃຫ້ເຕັມ. ມັນເປັນຄຳຖາມທີ່ເກີດຈາກຄວາມກັງວົນ, ນຳໄປສູ່ການຊອກຫາວິທີເພີ່ມປະສິດທິພາບຢ່າງບໍ່ມີວັນສິ້ນສຸດ ແລະ ເຮັດໃຫ້ເຮົານີ້ຮູ້ສຶກວ່າເຮັດຫຍັງກໍບໍ່ທັນ. ມັນເນັ້ນໄປປະລິມານຫຼາຍກວ່າຄຸນນະພາບ. ແຕ່ຄຳຖາມໃໝ່ທີ່ເລິກເຊິ່ງກວ່າເກົ່າຄື ເມື່ອເວລາທີ່ມີຢູ່ຢ່າງຈຳກັດພຽງເທົ່ານີ້, ຂ້ອຍຈະໃຊ້ຊີວິດແນວໃດເພື່ອໃຫ້ໄດ້ສຳຜັດກັບຄວາມມະຫັດສະຈັນຂອງການທີ່ມີຊີວິດຢູ່ຢ່າງແທ້ຈິງ? ຄຳຖາມນີ້ປ່ຽນແປງທຸກຢ່າງ. ມັນບໍ່ແມ່ນການເຮັດໃຫ້ຫຼາຍຂຶ້ນ, ແຕ່ແມ່ນການຢູ່ກັບສິ່ງທີ່ເຮັດໃຫ້ຫຼາຍຂຶ້ນ. ມັນເຊີນຊວນໃຫ້ເຮົາຢຸດ ແລະ ກໍສັງເກດເບິ່ງວ່າຄວາມງົດງາມໃນຊ່ວງເວລາທຳມະດາ, ລົດຊາດຂອງກາເຟ, ການສົນທະນາທີ່ເລິກເຊິ່ງກັບໝູ່, ຄວາມງາມຂອງຕາເວັນຕົກດິນ, ມັນຄືການເລືອກເຮັດກິດຈະກຳ ບໍ່ແມ່ນເພາະມັນມີປະໂຫຍດໃນທາງວັດຖຸ, ແຕ່ເພາະມັນມີຄວາມໝາຍ ແລະ ນຳຄວາມສຸກມາໃຫ້ເຮົາ. ມັນຄືການເຊີນຊວນໃຫ້ເຮົາໃຊ້ຊີວິດທີ່ບໍ່ພຽງແຕ່ເຕັມໄປດ້ວຍສິ່ງຕ່າງໆ, ແຕ່ເປັນຊີວິດທີ່ເຕີມເຕັມກັບຄວາມຮູ້ສຶກຂອງເຮົາທີ່ແທ້ຈິງ. ແລະ ນັ້ນກໍຄືແກ່ນຄວາມຄິດອັນເລິກເຊິ່ງຈາກໜັງສື ຊີວິດເຮົາມີພຽງ 4000 ອາທິດ ທີ່ພວກເຮົາຢາກໃຫ້ນຳມາແບ່ງປັນກັບທ່ານໃນມື້ນີ້ເນາະ, ເປັນເລື່ອງລາວດີໆ ເຈົ້າ. ຫາກວ່າມັກເນາະ ໃນການແລກປ່ຽນ ແລກແຊປະສົບການກັນ ໃນການອ່ານໜັງສືຫຍັງມາແລກປ່ຽນກັນ ກໍຢ່າລືມກົດໄລເນາະ, ກົດແຊ ກົດຕິດຕາມ ເພື່ອທີ່ຈະບໍ່ພາດເລື່ອງລາວດີໆ. ເຮົາຈະນຳເອົາໜັງສືດີໆ ແລ້ວໝູ່ເພື່ອນສາມາດຄອມເມັນປະໄວ້ໄດ້ເນາະ ວ່າຢາກໃຫ້ເຮົາມາສະຫຼຸບໜັງສືເລື່ອງໃດ, ເຮົາຈະມາສະຫຼຸບບັນດາທ່ານຟັງ. ແຕ່ວ່າສຳລັບມື້ນີ້ກໍຖືວ່າຈົບລົງພຽງເທົ່ານີ້ເນາະ. ຂໍກ່າວຄຳວ່າສະບາຍດີ.